ບບນີ້ ແບບເປັນອັນນີ້ ຮຽນເຊີນເນາະ ຮຽນເຊີນ ເປັນເນາະ ແບບມັນຫຼອກຕາເລີຍເນາະ ຢູ່ໃນກະຕາ ຍັງຈັກທ່ານ ຢູ່ໃນກະຕາ ຜູ້ໃດໂບນັດຢູ່ໃນເຂົ້າບັນຊີ ໂອເຄ ເອົາເລີຍ ລອງຊິມເບິ່ງວ່າບໍ່ຂາວບໍ່ຂາວ ມັນເປັນໄດ ກິນຍາມແລງ ຍາມເພນກິນບໍ່ໄດ້ ບໍ່ເປັນຫຍັງ ໃຜໄດ້ເຄີຍກິນ ບໍ່ ຂ້ອຍກິນ ກິນແຕ່ຍາມແລງ ຂ້ອຍກິນຈົນເບິດ ຂ້ອຍກໍກິນແລ້ວ ບໍ່ທັນຢາກແນວ ເຮົາຊິເຂົ້າສູ່ບົດຮຽນເຮົາໜ້ອຍໜຶ່ງເນາະ ເຮົາຈະຊິສອນທວນບົດຮຽນໜ້ອຍໜຶ່ງ. ມື້ເຊົ້ານີ້ເຮົາຮຽນກ່ຽວກັບອີ່ຫຍັງ ກ່ຽວກັບ ນ້ຳຄືກັນເບິດ ແຜນໃດ ແຜນໃດເນາະ ມີຈັກຢ່າງ ຈື່ບໍ່? ເອົາໄປໄດ້ 40 ຢ່າງ 40 ບໍ່ແມ່ນ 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 40 ຕຳແໜ່ງ ແຕ່ວ່າ ມີຢູ່ ສີ່ ເຕັມ 300 ຂ້ອຍກໍເຕັມ 300 ເຫຼືອ 100 ຍິນດີຕ້ອນຮັບທຸກທ່ານເຂົ້າສູ່ຄອດຮຽນ Implementive 2 ເຮົາເນາະ ອາທິດທີ 2 ທີ່ວ່າເຮົາໄດ້ຮຽນກັນເນາະ. ມື້ເຊົ້ານີ້ກໍໄດ້ຮຽນໄປຫຼາຍຢ່າງເນາະ ທີ່ວ່າເຮົາ ທ່ານປະທານເພິ່ນສົ່ງຕໍ່ຄວາມຮູ້ໃຫ້ເຮົາເນາະ ບໍ່ວ່າຈະເປັນແຜນຫາລາຍໄດ້ ຫຼືວ່າແຜນການຕະຫຼາດ ແຜນທຸລະກິດຫຍັງຕ່າງໆເນາະ. ອັນນີ້ຂ້າພະເຈົ້າຈະໃຫ້ທຸກທ່ານຂຶ້ນມາທວນບົດຮຽນຄືນໜ້ອຍໜຶ່ງເນາະ ວ່າເປັນແບບໃດ. ຫຼັກໆກໍເຮົາຢາກໃຫ້ເຂົ້າໃຈວ່າ ໃຫ້ເຮົາຂຽນນຳຫັ້ນແຫຼະເນາະ ບໍ່ແມ່ນວ່າເຮົາຊິຟັງຊື່ໆເດ້ ບໍ່ແມ່ນວ່າຊິຟັງໄປຊື່ໆເດ້ ແມ່ນໃຫ້ຂຽນນຳເນາະ. ເປັນຫຍັງເພິ່ນຈຶ່ງໃຫ້ປຶ້ມເຮົາ? ມັນບໍ່ທັນຕິ ຄັນເຮົາບໍ່ຂຽນນີ້ ມັນກໍສ່ຳວ່າເຮົາກໍມາໄປຮ່ວມຄອດທຳມະດາຊື່ໆແຫຼະພວກ ຂຽນໄດ້ກໍບອກ ບອກໄປເພິ່ນວິວກໍກາຍໄປ ໂຕນີ້ແຫຼະ ມັນເປັນບົດຮຽນທີ່ສຳຄັນທີ່ສຸດ ແຕ່ຖ້າເຂົາເຈົ້າເອງໄປນັ່ງຊື່ໆ ກໍຍັງບໍ່ໄດ້ນັ່ງຊື່ໆເລີຍ ເຂົາເຈົ້າຍັງຈົດຄືກັນ. ຄັນເຮົາບໍ່ຈົດເປັນຫຍັງ ເຮົາຊິຮູ້ວ່າໂຕໃດເປັນບົດຮຽນທີ່ເຮົາສົ່ງໃຫ້ເພິ່ນ. ແລ້ວຄັນເຂົ້າໃຈ ແມ່ນ ເພິ່ນສົ່ງລົງກຸ່ມກໍແມ່ນແຫຼະ ບົດຮຽນທັງໝົດທີ່ເພິ່ນສົ່ງລົງ ຄັນເຮົາເຂົ້າໃຈ ເນາະ ແລ້ວຄັນເຮົາບໍ່ໄດ້ມາຮຽນກ່ອນ ແມ່ນບໍ່ເຂົ້າໃຈ ແມ່ນ ວ່າແຕ່ຮູ້ງາມຊື່ໆ ເຈົ້າເບິ່ງວ່າມັນເປັນຮູບການແນວໃດວ່າເພິ່ນລົງມາ ບໍ່ທັນໄດ້ຮູ້ຄວາມໝາຍ ບໍ່ຮູ້ເລື່ອງ ເອົາຕິດໃນຝານີ້ ເພາະວ່າເພິ່ນເຮັດງາມຊື່ ໆ ແມ່ນບໍ່ແມ່ນນີ້ ນີ້ ມັນແມ່ນທັງໝົດ ເພິ່ນກໍຍັງວ່າບໍ່ ນີ້ເດ້ ວຽກຂອງເພິ່ນນີ້ແມ່ນຫຍັງນີ້ ວຽກເພິ່ນປັດຈຸບັນນີ້ ເພິ່ນຢູ່ວົງກົມທີ 6 ເພິ່ນກຳລັງສົ່ງຕໍ່ໃຫ້ເຮົາ. ບັດເຮົານີ້ກຳລັງເລີ່ມຢູ່ ວົງກົມທີ 1 ກໍຍັງເລີ່ມຢູ່ ກຳລັງເລີ່ມວ່າຊັ້ນ ກຳລັງເລີ່ມ ແລ້ວກໍກຳລັງເລີ່ມເຂົ້າສູ່ ອັນນີ້ວົງກົມທີ 2 ປັດຈຸບັນນີ້ເນາະ ເຮົາກໍຈະເລີ່ມໄປເລື້ອຍໆເນາະ ມີແຕ່ທີ່ເພິ່ນສອນເຮົາກໍສອນເພື່ອໃຫ້ເຮົາໄປເຮັດໂຕນີ້ເນາະ ເພື່ອໄປສົ່ງຕໍ່ ເພິ່ນສົ່ງຕໍ່ໃຫ້ເຮົາປັດຈຸບັນນີ້ ເພື່ອເພິ່ນອາດຈະຂຶ້ນໄປວຽກຢູ່ເທິງວຽງພຸ້ນຕໍ່ ເພິ່ນສ້າງບໍລິສັດ ເພິ່ນສ້າງອົງກອນ ແຕ່ວ່າເລີ່ມແຕ່ວົງກົມທີ 6 ໄວ້ລົງມາ ເຮົາເຂົ້າໃຈໂຕໃດ ເຮົາຖະໜັດໂຕໃດ ເອົາໂຕນັ້ນ ແມ່ນບໍ່? ຄືນີ້ ຍົກຕົວຢ່າງ ຄືອາຈານນີ້ເນາະ ສົມສະໝອນນີ້ເນາະ ລາວເຂົ້າມາທີມອິດ ອ້າຍລາວເຂົ້າມາແບບໃດ? ໃຫ້ອ້າຍສະແດງຄວາມຄິດຄວາມເຫັນນະ ເຂົ້າມາທີມອິດ ເຂົ້າມາທີມອິດເຫລອ? ຢືນ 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 ວ່າຄັບ ຢືນກ່ອນ ຢືນ ຢືນ ຢືນເລີຍ ເຮົາເຂົ້າມາທີມອິດ ເຮົາເຂົ້າມາຈາກໂຕໃດ? ເນາະ ອັນນີ້ກໍຄັນວ່າຊິເລີ່ມຕົ້ນ ມັນກໍຄືຊິຍາວເຕີບເດ້ເນາະ ເພາະວ່າຫຍັງ? ເພາະວ່າເລີ່ມເຂົ້າມາທຳອິດນີ້ ເລີ່ມເຂົ້າມາຈາກການປິ່ນປົວຂອງພໍ່ໃຫຍ່ຄຳພູມີ ອັນນີ້ກໍຊື່ໂລດໂຕນີ້ ເລີ່ມການປິ່ນປົວເນາະ ເພາະວ່າລາວວ່າ ໄປນະ ຈາກໄປເຮັດນຳຂ້ອຍນະ ລອງເບິ່ງນະ ເຈົ້າເວົ້າເປັນ ເຈົ້າເວົ້າເກັ່ງ ບາງເທື່ອເຈົ້າອາດຈະໄດ້ ເພິ່ນວ່າເດ້. ບາດອີຕາເຖົ້ານີ້ມາຫາເລາະ ເສັດບາດນີ້ ອັນນີ້ເວົ້າຄວາມຈິງເດີໂຕນີ້ເດີ ບາດຫຼັງຈາກໂຕນັ້ນມາປະ ຕົວະກໍຕົວະໃຫ້ຫຼາຍເທື່ອກໍມີຄົນຕົວະເຮົາ ແຕ່ວ່າເຮົາກໍບໍ່ເຄີຍໄດ້ຫຍັງ ແລ້ວກໍເຮົາກໍບໍ່ມີຫຍັງທີ່ວ່າເສຍຫາຍເນາະ. ກໍເລີຍວ່າລອງເພິ່ນຕົວະຈັກບາດໜຶ່ງ ລອງໄປນຳເພິ່ນຄັ້ງແລກ ເພິ່ນຊວນໄປ ອັນນີ້ລະຄືອາຈານເພິ່ນໄດ້ເວົ້າວ່າຫຍັງ ຊວນໄປປະເທດໄທໂລດໃດ໋ ຄະແນນເພິ່ນກໍວ່າ ຂ້ອຍລົງໃຫ້ເຈົ້າແລ້ວຮຽບຮ້ອຍ ເຈົ້າມີເບິດແລ້ວ ດຽວນີ້ໄປນຳຂ້ອຍ ວ່າຊັ້ນ. ອັນນີ້ແມ່ນເພິ່ນລົງທຶນໃຫ້ ເສື້ອເພິ່ນເອົາໃຫ້ໜຶ່ງໂຕ ຄະແນນເພິ່ນກໍໃຫ້ 1000 ເນາະ ແລ້ວກໍຄ່າໄດ້ໄປຮອດອັນອຸບົນເນາະ ນຳຣີສອດນ້ຳຊຳເນາະ. ອັນນີ້ຄືເພິ່ນຕົວະ ຕົວະຂ້າພະເຈົ້າໄປ ໄປຮອດແລ້ວ ລາວວ່າໄປທ່ຽວ ລາວວ່າ ຂ້າພະເຈົ້າໄປທ່ຽວແລ້ວ ໄປຕຳອິດຕະບໍ່ເດ້ ເພິ່ນໄປທ່ຽວ ໄປຮອດປຶບກໍຄືຈັ່ງທຳໄມລາວວ່າລະ ໄປກໍຍັດເຂົ້າຫ້ອງ ພາກັນເຕັ້ນ ພາກັນປອດເປັນບ້າຢູ່ຫັ້ນແຫຼະເນາະ. ມາຕຳອິດຈົນທໍ້ເດ້ ຈົນວ່າ ໂອ້ຍ ບໍ່ເຮັດດອກ ບໍ່ເກີດ ພາກັນຕົວະກັນອີ່ຫຼີດຽວນີ້. ມາ ຍັງບໍ່ແລ້ວອີກບາດນີ້ ອັນນັ້ນອາຈານ ຂ້ອຍເຊື່ອນະວ່າເຈົ້າໄດ້ນະ ເຊື່ອກໍເຊື່ອເນາະໄໝ ບາດນີ້ມາໃໝ່ ເລີ່ມຕົ້ນຫາກໍໄດ້ ວ່າສົມມຸດວ່າເດືອນ 8 ມາເລີ່ມໃໝ່ໄດ້ບາດນີ້ ເລີ່ມເຂົ້າມາຮຽນແລ້ວບາດນີ້ ຮຽນເປັນຈິງເປັນຈັງ ເດືອນ 8 ປີແລ້ວ ມາຮຽນ ມາຮຽນມາກໍເຫັນຜົນລາຍຮັບ ເຫັນລາຍໄດ້ ກໍບັງເອີນໄປຊວນເອົາສອງທ່ານເຂົ້າມາອີກບາດນີ້ ສອງທ່ານ ສາມທ່ານ ຕົວະຕໍ່ອີກ ຂ້າພະເຈົ້າກໍໄດ້ຕົວະອີກເດ້. ແຕ່ວ່າບັດນີ້ເຮົາເລີ່ມ ບັດນີ້ເຮົາເລີ່ມເອົາຈິງເອົາຈັງ ໂຕເລີ່ມເອົາຈິງເອົາຈັງເຂົ້າມາປຶບນີ້ແມ່ນວ່າ P125 ມາຮຽນເວົ້າຮຽນວ່າ ແລ້ວກະຮຽນຢືນຮຽນຍ່າງ ແລ້ວກະຮຽນໄປຕົວະຄົນ ກະຄືໄປຕົວະເອົາທ່ານຈີນ້ອຍກັບທ່ານສຸກາ ນີ້ຂ້າພະເຈົ້າກໍຕົວະຕໍ່ອີກໄດ໋ນີ້ເດ້ ຕົວະຕໍ່ອີກ ຕົວະ ບັດນີ້ບັງເອີນວ່າທ່ານຈີນ້ອຍເພິ່ນວ່າມີໄຟເກີດຂຶ້ນ ກໍເລີຍວ່າໄດ້ 15 ຕົ້ນກັບຫ້ອງເລີຍ ກໍເລີຍວ່າເກີດໝາກເກີດຜົນນັບແຕ່ມື້ນັ້ນມາ. ຄຳຕົວະໂຕນີ້ຂ້າພະເຈົ້າຢາກໃຫ້ຕົວະອີກ ເພາະວ່າຢາກໃຫ້ຂ້າພະເຈົ້າເຕີບໂຕຂຶ້ນໄປເລື້ອຍໆ. ແຕ່ວ່າໂຕເລີ່ມຕົ້ນທີ່ວ່າທຸກຢ່າງຂ້າພະເຈົ້າກໍບໍ່ເຄີຍເປັນແບບນີ້ ເພາະວ່າຂ້າພະເຈົ້າເອງເປັນນັກບິນເນາະ ໃນອະດີດນະ ເປັນນັກບິນກໍຄືບິນທະບາດ ຫົ່ມຜ້າເຫຼືອງບິນທະບາດຍາມເຊົ້າທຸກມື້ເນາະ. ແຕ່ວ່າບາດນີ້ອອກມາກໍຢູ່ທຳມະດາສາມັນເຮົາແຫຼະວ່າ ຈະບໍ່ໄດ້ມາຢືນຢູ່ຈຸດນີ້ ແລະກໍຈະບໍ່ໄດ້ຄິດອີກວ່າຈະເຮັດແບບນີ້ ເພາະວ່າຜ່ານໆມາກໍເຄີຍຮ່ວມກິດຈະກຳແຕ່ລະ ອັນນີ້ຂ້າພະເຈົ້າເວົ້າຄວາມຊື່ເນາະ ຮ່ວມກິດຈະກຳແຕ່ລະບໍລິສັດ ຫຼາຍບໍລິສັດ ທີ່ວ່າຂາຍຕົງແບບນີ້ລະ ຂາຍຕົງ ຫຼືວ່າເປັນເຄືອຂ່າຍນີ້ ກໍລ້ວນແລ້ວແຕ່ວ່າມີແຜນ ແຕ່ວ່າແຜນຊັດເຈນຄືບໍ່ແມ່ນຍໍ້ ອັນນີ້ເວົ້າຄວາມຈິງ ຄືພາສາຄົນລາວຄືສ້າງຄົນໃຫ້ບໍ່ປະຄົນໄປຂ້າງຫຼັງ ນີ້ຂ້າພະເຈົ້າຂໍຕົບມືຊົມເຊີຍ. ຈັ່ງຊັ້ນໃນວັນນີ້ຂ້າພະເຈົ້າວ່າທຸກໆທ່ານກໍຊິມາແບບດຽວກັນ ດ້ວຍຄວາມທີ່ວ່າບາງຄັ້ງກໍຝືນໃຈຕົວເອງ ບາງຄັ້ງກໍແບບວ່າຕັ້ງໃຈຢາກມາເນາະ ແຕ່ວ່າມາແລ້ວມັນເກີດໝາກເກີດຜົນກໍຕໍ່ຍອດໄປເລີຍ. ຂ້າພະເຈົ້າກໍ ການເລີ່ມຕົ້ນກໍຄືທາງທ່ານອາຈານທອງໃຫຍ່ລາວວ່າລະ ໝາຍຄວາມວ່າເຮົາມາເລີ່ມຕົ້ນຈາກຈຸດ P125 ເນາະ ຈາກນັ້ນກໍຄ່ອຍມາເຮັດອັນນັ້ນ SML SML ກໍຄືຊວນໝູ່ຊື້ ຊວນໝູ່ຂາຍເນາະ ຊວນໝູ່ຊື້ ຊວນໝູ່ຂາຍ ກໍຊວນໝູ່ມີລາຍໄດ້ນຳເນາະ. ຕໍ່ໄປກໍຈະໄດ້ກ້າວເຂົ້າສູ່ MLM ເນາະ ອັນນີ້ກໍຂ້າພະເຈົ້າກໍຖືວ່າເປັນຈຸດເປົ້າໝາຍຄືກັນເນາະ ອັນນີ້ກໍຂໍຂອບໃຈ. ນັ້ນເນາະ.